ບໍລິສັດລາວໂທລະຄົມໄດ້ຂໍສົ່ງກຳລັງໃຈໃຫ້ກັບຜູ້ປະສົບໄພນ້ຳຖ້ວມຢູ່ທີ່ບ້ານນ້ຳດີ ແລະ ບ້ານປ່າປົວ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ໃນວັນທີ 13 ສິງຫາ 2026 ລາວໂທລະຄົມສາຂາແຂວງຫຼວງນ້ຳທາ ມອບເຄື່ອງອຸປະໂພກບໍລິໂພກບ້ານນ້ຳດີ ແລະ ບ້ານປ່າປົວ ເມືອງຫຼວງນ້ຳທາ ຕາງໜ້າຜູ້ບໍລິຫານ ແລະ ພະນັກງານລາວໂທລະຄົມແຂວງຫຼວງນ້ຳທາ ລົງພື້ນທີ່ຕົວຈິງ ແລະ ນຳເອົາເຄື່ອງຊ່ວຍເຫຼືອ ເຊິ່ງປະກອບມີເຂົ້າສານ, ອາຫານແຫ້ງ, ນ້ຳດື່ມ ລວມມູນຄ່າທັງໝົດ 28 ລ້ານກີບ ໄປມອບໃຫ້ແກ່ອຳນາດການປົກຄອງ ແລະ ປະຊາຊົນທີ່ໄດ້ຮັບຜົນກະທົບ. ການລົງພື້ນທີ່ໃນຄັ້ງນີ້ ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸ, ແຕ່ຍັງເປັນການສົ່ງມອບກຳລັງໃຈອັນອົບອຸ່ນ ໃນໂອກາດທີ່ລາວໂທລະຄົມກ້າວເຂົ້າປີທີ 30. ພວກເຮົາຍິ່ງໃຫ້ຄວາມສຳຄັນໃນການຕອບແທນສັງຄົມ. ຕະຫຼອດໄລຍະທີ່ຜ່ານມາ, ບໍ່ໄດ້ເປັນພຽງຜູ້ໃຫ້ບໍລິການດ້ານການສື່ສານເທົ່ານັ້ນ, ແຕ່ພວກເຮົາຄືຄອບຄົວທີ່ຈະພ້ອມເຊື່ອມຕໍ່ທຸກການຊ່ວຍເຫຼືອ, ຄວາມຮັກ ແລະ ຄວາມອົບອຸ່ນ ໄປເຖິງທຸກພື້ນທີ່ໃນທົ່ວປະເທດສະເໝີມາ. ຂໍສົ່ງກຳລັງໃຈໃຫ້ກັບຄອບຄົວຜູ້ປະສົບໄພ ກັບຄືນສູ່ສະຖານະປົກກະຕິໂດຍໄວ.